ສະບາຍດີພີ່ນ້ອງ ສະບາຍດີເບິດສຸຜູ້ສຸຄົນເນາະ. ພໍ້ກັນຄືເກົ່າ. ປູກຜັກສະຫຼັດ ເປັງນ້ຳໜອງລົງກະໄດ້ຫຼາຍເຕີບເລີຍພີ່ນ້ອງເອີຍ. ສະບາຍດີເລັວ ທຸກໍເລັວ ພີ້ ພີ້ ປີໜ້າມາພີ້ ທຸ ໄປ ລົງສວນເຮົາ ຍາມແລງມາກໍລົງສວນພີ່ນ້ອງເອີຍ. ໂອ້ຍ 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 ລົ້ມ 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 ລົ້ມ. ເຮືອນລະພັນກະເກັບ ເຮືອນລະພັນກະເກັບ. ໃຜພ້ອມກະເສຍ. ໂອ້ ເອີຍ ຕົ້ນບັກພິກລູກ ຢ່າຢຽບ. ຕົ້ນບັກເລັ່ນລູກ ນີ້ພີ່ນ້ອງ ຊື້ມາປູກແລ້ວເດີບາດນີ້. ຢ່າຢຽບຕົ້ນບັກອັນນີ້ເດີລູກ ຕົ້ນບັກຖົ່ວເດີ. ຜັກເອີ ງາມໆ ຜັກແລ້ວນະ ຜັກເຮົາຄືຂີ້ຮ້າຍແທ້. ງາມແລ້ວເຂົາຈະໃສ່ປຸຍ. ກັນ 20 ບາດ ໄດ້ຫຼາຍສ່ຳໃດ? 20 ບາດ. ລະວັງຢຽບລູກ ເບຍບັກຖົ່ວລູກ ເບຍບັກຖົ່ວ. ໂອ້ ຄວາມ ຮຽບຮ້ອຍ ເບຍບັກພິກ ຮຽບຮ້ອຍ ເບຍບັກຖົ່ວ. ພີ້ໃຫຍ່ ເອີຍ ຍັງບໍ່ຢາກພາມາປານໃດນະ ສວນນະ. ມ່ວນໂລດ. ບໍ່ຕ້ອງມາຊ່ອຍແມ່ ບໍ່ຕ້ອງຊ່ອຍພໍ່. ບໍ່ຊ່ອຍລູກ ບໍ່ຊ່ອຍ ບໍ່ຫຼິ້ນ. ບໍ່ຫຼິ້ນ ບໍ່ຫຼິ້ນ. ບໍ່ແມ່ນແນວຫຼິ້ນເດ້ລູກ ຜັກປູກໄວ້ກິນລູກ ບໍ່ເຮັດເດີ ບໍ່ເຮັດເດີ ບໍ່ເຮັດເດີລູກເດີ. ບໍ່ເຮັດລູກ ບໍ່ເຮັດ. ຕ້ອງຊ່ອຍແມ່ດອກລູກເອີຍ ແມ່ຊິປູກໃຫ້ກິນ. ພີ່ມາຄົນທາງນີ້ເດີ ມາຄົນນີ້ນະ. ຂອງເຂົາຄືອອກເນາະ ຂອງເຈົ້າຂອງຄືບໍ່ອອກ. ປູກສີຫ່າງໆແດ່ ເພາະວ່າມັນຍາມມັນແຕກຂຶ້ນມາຈົນຈຸກັນ ຄັນມັນຊິງາມຄືເກົ່າ. ບໍ່ລົງ ອັນນີ້ຜັກກາດລູກ. ມື້ອື່ນເອົາເຂົ້າໄປເສຍພີ່ນ້ອງ ບຸນນັ້ນກຸມເຂົ້າ ແຕ່ວ່າສັງຄະທານຕອນເພນແລ້ວກໍຈົບ ວັນເສົາພຸ້ນດອກ ບຸນກໍໄດ້. ໝຸ່ນເບິດ. ໂອ້ຍ ພໍ່ລູກເອີຍ ປ້າ ປ້າ ກຳແພງ ແກໃຫ້ແມ່ ຫົດເລີຍ ຫົດເລີຍ ຕອນນັ້ນແຮງຕ້ອງການນ້ຳແລ້ວ ກຳລັງມາ. ບໍ່ຫຼິ້ນນະລູກ ມາປະ. ນ້ຳກໍຍັງໄຫຼຢູ່ພີ່ນ້ອງເອີຍ ຄ່ຳລະ 4 ໂມງປາຍລະ. ບໍ່ໄປ ບໍ່ໄປ ບໍ່ໄປໃກ້ນ້ຳ ບໍ່ໄປໃກ້ນ້ຳ ບໍ່ເຮັດ ອັນນີ້ບໍ່ເຮັດ. ພາໄປຫາຍ່າງເບິ່ງຕົ້ນໄມ້ພຸ້ນປະ. ຍ່າງເບິ່ງຕົ້ນໄມ້ ໃຊ້ຕົ້ນພ້າວນະ ຮູ້ຈັກຢູ່ບໍ່? ໃຊ້ຕົ້ນໝາກພ້າວນະ ແນະ ໃຊ້ຕົ້ນໝາກມ່ວງນະ ໃຊ້ຕົ້ນໝາກມີ້ນະ ໃສ ຊີ້ດູ ໃຊ້ຕົ້ນໝາກມີ້ນະ. ໂອ້ ຮູ້ຈັກຕົ້ນໝາກມີ້. ໄປ ໃສຕົ້ນບັກນາວຢູ່ໃສ? ຫຶ? ໄປ ຍ່າງໄປເບິ່ງຕົ້ນບັກນາວ. ໃສຕົ້ນບັກນາວ? ຢ່າເຮັດມັນເດີລູກ ມັນບໍ່ທັນແກ່ເດີ ບໍ່ເຮັດມັນເດີ ປານໄວ້ແລ້ວມັນແກ່ຊະກ່ອນ. ໃບບັກນາວ ບັກນາວ ບັກນາວ. ໃຜຂີ່ລົດມາ? ຕົ້ນໝາກພ້າວອະໄລລູກ? ໄປ ໝາກຖິນ ຕົ້ນໝາກຖິນ ໝາກຕິນ ເອົາບໍ່? ເຄຍພື້ນທີ່ເທົ່ານີ້ກໍແປນແລ້ວແຫຼະພີ່ນ້ອງເອີຍ ແປນແລ້ວ. ຄ່ຳບໍ່ມີແດດ ຍັງໄຫຼເສີຍໄດ໋ພີ່ນ້ອງເນາະ ແຕ່ວ່ານ້ຳມັນຍັງຈະຂຸ້ນຢູ່ ເພາະວ່ານ້ຳກໍໜ້າຍັງຫຼາຍ ຕ້ອງລໍໃຫ້ມັນອີກຫຼາຍມື້ເພື່ອມັນຈະນອນເດ້. ພໍ່ແກະໃຫ້ບໍ່ປະ? ບໍ່ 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 ຕົກນ້ຳຕາມໂລດ. ຊື້ມາ ຊື້ຜັກກໍ ຜັກສະຫຼັດກໍຊື້ເບ້ຍອັນມາປູກເອົາພີ່ນ້ອງ ເພາະວ່າຫວ່ານມັນບໍ່ອອກ. ຕົກເດີ ຕົກເດີ ລົ້ມເດີ ລົ້ມເດີ ນັ້ນໆໆໆ ແລ້ວກໍກິ້ງລົງຄັນນານີ້ ບໍ່ເຂົ້າກໍຊ່າງນະ ໄປ. ເປັນຜັກຊີພີ່ນ້ອງເອີຍ ຜັກຊີ ໂອ້ຍ ເດັກນ້ອຍຫົດເດີ ເບິ່ງດູ ບໍ່ປຽກກໍປຽກ ບໍ່ປຽກກໍບໍ່ປຽກ. ໃສ່ຜັກບົວໃສ່. ເອົາຕົ້ນໝາກພິກເດ້. ຫ້າມຄືຢຽບມັນ ຢຽບມັນກໍຕາຍແລ້ວວະ ຕົ້ນໝາກພິກນະ ກໍຈະຢຽບມັນນະ. ຕົ້ນໝາກຖົ່ວ ຕົ້ນໝາກຖົ່ວ. ຜັກສະຫຼັດ ເຮັດລະບາດນີ້ ຖອຍອອກມາ. ເອົາ ເອົາເມືອຊະ. ນີ້ນະ ບົວເຫັນ ໃຫຍ່ເຮົານີ້ ໃຫຍ່ວົນ. ໄປເມືອປະ ນະ ຂີ່ລົດບືນໆປະ ອາບນ້ຳໄປ ຂີ່ລົດບືນໆປະ ເມືອອາບນ້ຳປະ ເມືອອາບນ້ຳປະ ອາບນ້ຳກ່ອນ ຄ່ຳແລ້ວ. ໄປ ພໍ່ພາເມືອອາບນ້ຳໄປ ເລັວໆ ອາບນ້ຳປະ. ຈັ່ງໃດທີ່ຈິງມັນກໍງາມແລ້ວ ມັນຂຶ້ນມານະ ມາຖືກນ້ຳຮ້ອນນະຕິ ມັນຕາຍເບິດ. ໃຫ້ແດ່ ໃຫ້ແດ່ ໃຫ້ນ້ອງແດ່ ຈັກໜ້ອຍ. ມືອ ເມືອ ເມືອ ຜັກໝຸ່ນເບິດແລ້ວ. ເມືອໃຫ້ຍ່າອາບນ້ຳໃຫ້ເດີ. ເມືອແລ້ວພີ່ນ້ອງເອີຍ ຈອມປ່ວນ ຜັກໝຸ່ນເບິດເດ້ຄັນມາ. ຢຽບເບິດກະທຶກຢູ່ແຖວນີ້. ໃສ່ຊ່ຳນີ້ກໍກິນບໍ່ໄຫວນະ ຜັກສະຫຼັດນະ. ຊິກິນມັນເບິດບໍ່ຊັ້ນນີ້ ໃຫ້ມັນງາມນະ. ຖ້າເບິ່ງເອົາແຫຼະ ໃຫ້ມັນງາມ. ນີ້ພີ່ນ້ອງເອີຍ ແຕ່ລະມື້ກໍລົງສວນ ຢູ່ກັບສວນແຫຼະ ໝາກກະໂພດກັບລໍຟັງເບິ່ງວ່າຊິອອກຫຼືບໍ່. ອີກປະມານມື້ສອງມື້ບໍ່ອອກ ກໍຖືວ່າໄດ້ຊື້ໃໝ່ມາລົງ. ເບິ່ງແລ້ວບໍ່ໂຊກຊິອອກເດ້. ນີ້ພີ່ນ້ອງ ສວນເຮົາກັນ ເບິ່ງໄປ ມັນຊິງາມສ່ຳໃດ ຜັກບົວກໍໄດ້. ເບິ່ງດູ ມັນຄືເຫຼືອງແນວນີ້ນະ ຖືກນ້ຳຮ້ອນລວກມັນອັນນີ້ແຫຼະ. ຂອບຄຸນທຸກໆການຮັບຊົມພີ່ນ້ອງ. ໄວ້ພໍ້ກັນໃໝ່ ເຮົາກໍຈະຫົດຜັກກ່ອນ ເດັກນ້ອຍກໍໃຫ້ຫົດອັນພໍນັ້ນແຫຼະ ດຽວເຮົາກໍມາລຳໃໝ່.